ັດສະ ສຸຂາ ສັນຕັດສະ ສາມະທີ ສະມັດທານັງ ຕະໂປ ສຸໂຂ ຕິ ອິໂຕ ປະລັງ ສັກຈັງ ທຳໂມ ໂສ ຕັດໂທ ຕິ ນະ ໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ສະແດງພະທຳມະເທດສະໜາ ພັນລະນາຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເພື່ອເປັນການປະດັບສະຕິປັນຍາ ແລະ ເປັນການເພີ່ມພູນຍູ້ໜູນສັດທາປະສາທະ ໃຫ້ແກ່ທ່ານເຈົ້າພາບເຈົ້າສັດທາທັງຫຼາຍ. ເຊິ່ງວັນນີ້ທ່ານມີພະອາຈານເຈົ້າການປົກຄອງບ້ານຖິ່ນຍຸງ ພ້ອມດ້ວຍພຸດທະສາສະນິກະຊົນ ທັງພາຍໃນ ແລະ ຕ່າງປະເທດ ທັງໃກ້ ແລະ ໄກ ມາຮ່ວມເຮັດບຸນກຸສົນ ບຸນດອກໄມ້ສົດຂຶ້ນໃນທີ່ວັດມັງຄະລະ ບ້ານຖິ່ນຍຸງແຫ່ງນີ້. ອາດຕະມາພາບຂໍສົມຊື່ ແລະ ຂໍອະນຸໂມທະນາທຸກທ່ານທີ່ໄດ້ມີຂຶ້ນ ເພື່ອສືບສານເຈດຕະນາລົມຂອງພໍ່ແມ່ຄູບາອາຈານ ທີ່ມີຄວາມດຳລິກໍ່ຕັ້ງງານພິທີບຸນດອກໄມ້ສົດຂຶ້ນໃນລະດູພັນສາ ເຊິ່ງຈຸດໝາຍ ຈຸດປະສົງຂອງການເຮັດບຸນດອກໄມ້ສົດຂຶ້ນນັ້ນ ກໍມີຈຸດປະສົງຫຼັກຢູ່ສາມປະການ. ປະການທີໜຶ່ງ ຖືເປັນສາລະສຳຄັນກວ່າໝູ່ໝົດເລີຍ ເພື່ອເປັນການເຕົ້າໂຮມພະສົງສາມະເນນ ຢູ່ພາຍໃນບ້ານໃກ້ຄຽງທົ່ວເມືອງວຽງຄຳ ໃຫ້ມາປະຊຸມກັນເພື່ອຟັງພະທຳມະເທດສະໜາ ທັງເປັນການແລກປ່ຽນຖອດຖອນຄວາມຮູ້ຄວາມເຂົ້າໃຈກ່ຽວກັບທຳມະ ລະຫວ່າງພະສົງຕໍ່ພະສົງ, ຍາດໂຍມຕໍ່ຍາດໂຍມ ກໍຄືມາຟັງທຳມະຮ່ວມກັນ ເປັນການເຜີຍແຜ່ທຳມະໃນຍາມເຂົ້າພັນສາ. ອັນນີ້ເປັນປະການທີໜຶ່ງ ທີ່ຄະນະສົງ ຫຼື ຄູບາອາຈານສະໄໝກ່ອນເພິ່ນໃຫ້ຄວາມສຳຄັນແບບນີ້ ວ່າພະໃນເມືອງວຽງຄຳເຮົານີ້ ມີຄູບາອາຈານທີ່ເປັນນັກເທດມີຈຳນວນໜ້ອຍ ກໍເລີຍໃຫ້ມີການສົ່ງເສີມການເຜີຍແຜ່ທຳມະ ເພື່ອໃຫ້ພະລູກເນນນ້ອຍໄດ້ຊຶມຊັບຈື່ຈຳ ເອົາໄວ້ເປັນແນວທາງໃນການເທດໃນການສອນ ວ່າວິທີການເທດຄູບາອາຈານເພິ່ນເທດແນວໃດ, ມີການໃຊ້ຖ້ອຍຄຳແນວໃດ, ມີການນຳຫາເນື້ອຫາສາລະແນວໃດມາສູ່ອອກຕົນຍາດໂຍມ ໃຫ້ແທດເໝາະຕາມຄວາມເປັນຈິງ, ຕາມລະດັບຄວາມຮັບຮູ້ຂອງອອກຕົນຍາດໂຍມ. ອັນນັ້ນເປັນຈຸດປະສົງຫຼັກເລີຍ ແມ່ນການເຜີຍແຜ່ທຳມະ. ປະການທີສອງ ແມ່ນເຕົ້າໂຮມຄວາມສາມັກຄີ, ຄວາມຮັກ, ຄວາມແພງຂອງອອກຕົນຍາດໂຍມບັນດາເຜົ່າ ພາຍໃນເມືອງວຽງຄຳ ໂດຍສະເພາະແມ່ນບ້ານໃກ້ຄຽງ ໃຫ້ທຳບຸນຮ່ວມກັນ ໄດ້ຢື້ຢາງຖາມຂ່າວກັນແລະກັນ, ກິນເຂົ້າຮ່ວມພາ, ກິນປາຮ່ວມຖ້ວຍ, ກິນກ້ວຍຮ່ວມຫວີ, ກິນປີຮ່ວມກາບ, ອາບນ້ຳຮ່ວມກັນ, ຟັງທຳຮ່ວມວັດ, ສ້າງຄວາມສະໝັກສະໝານສາມັກຄີປອງດອງໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ນີ້ຄືເຫດຜົນອັນທີສອງ ກໍຄືເນັ້ນທີ່ຄວາມສາມັກຄີຮັກແພງກັນ, ຢື້ຢາງຖາມຂ່າວກັນ. ປະການທີສາມ ເພື່ອເປັນການສະສົມສົມທົບທຶນຮອນ ເຂົ້າໃນການບູລະນະປະຕິສັງຂອນວັດວາອາຮາມ. ມີກົດກະຕິກາກັນໄວ້ວ່າ ວັດໃດເປັນເຈົ້າພາບ ລາບສັກກາລະທີ່ເກີດຂຶ້ນເປັນປັດໄຈຕ່າງໆ, ບໍ່ວ່າຈະເປັນປັດໄຈທີ່ຢູ່ນຳບ້ານ, ປັດໄຈທີ່ໃສ່ບາດ, ແມ່ນຄະນະສົງຍິນຍອມພ້ອມໃຈສະຫຼະໃຫ້ເປັນສົມບັດຂອງວັດເຈົ້າພາບ. ສະນັ້ນຈຶ່ງບໍ່ໄດ້ກຳນົດຕາຍຕົວວ່າຕ້ອງມີວັດນັ້ນວັດນີ້ເທົ່ານັ້ນທີ່ເຮັດໄດ້. ວັດໃດກໍສາມາດເຮັດໄດ້, ພຽງແຕ່ໃຫ້ວັດໄປຂຶ້ນທະບຽນນຳຫົວໜ້າຫ້ອງການ ປກສ ເມືອງວຽງຄຳ ໃຫ້ເພິ່ນຈັດລຳດັບຕາລາງເວລາໃຫ້, ຜູ້ໃດຈອງກ່ອນກໍມີສິດໄດ້ເຮັດກ່ອນ, ກໍເພື່ອບໍ່ໃຫ້ບຸນນັ້ນມັນທັບຊ້ອນກັນ. ຖ້າມັນທັບຊ້ອນກັນ ກໍເປັນອັນວ່າຕ່າງຄົນຕ່າງໄປ ມັນກໍເລີຍຂັດກັບຄວາມສາມັກຄີ ທີ່ວ່າໃຫ້ໂຮມກັນວັດໃດວັດໜຶ່ງ ທົ່ວເມືອງວຽງຄຳ ຫຼືເມືອງໃກ້ຄຽງ ກໍໃຫ້ສາມາດມາຮ່ວມກັນໄດ້. ແລະ ບຸນດອກໄມ້ສົດນີ້ ຈຶ່ງຊີ້ໃຫ້ເຫັນວ່າ ການປະດັບປະດາຕົກແຕ່ງດອກໄມ້ໃນໝາກເບັງໃຫຍ່ ມີປິດສະໜາທຳແອບແຝງ ໃຫ້ທ່ານທັງຫຼາຍໄດ້ພິຈາລະນານຳກັນ. ເພິ່ນມີຄວາມໝາຍແຝງຢູ່ໃນນັ້ນວ່າ ກວ່າຈະສວຍງາມເປັນໝາກເບັງໃຫຍ່ໃຫ້ເຮົາໄດ້ເຫັນນີ້ ແມ່ນການລວບລວມດອກໄມ້ຫຼາຍສວນ ຫຼາຍທີ່ຫຼາຍແຫ່ງ, ດອກໄມ້ນານາວັນນະ ນານາສີສັນ ນານາຮູບປະພັນ ເອົາມາຈາກສິ່ງແວດລ້ອມທີ່ແຕກຕ່າງກັນ, ທັງສີ ແລະ ກິ່ນບໍ່ຄືກັນ, ແຕ່ເມື່ອຈັດລວມກັນແລ້ວ ຮ້ອຍຮັດເປັນພຸ່ມເປັນພວງເປັນຊໍ່ ຕົກແຕ່ງປະດັບປະດາເປັນລວດລາຍແລ້ວ ມັນເກີດຄວາມສວຍງາມ. ນັ້ນຊີ້ສະແດງໃຫ້ເຫັນເຖິງ ຄົນເຮົາກໍເໝືອນກັນ, ອາດຈະມາຈາກຫຼາຍບ້ານ, ຫຼາຍເມືອງ, ຫຼາຍແຂວງ ມາໂຮມກັນຢູ່ບ້ານໜຶ່ງເມືອງດຽວ. ບາງຄົນອາດຈະມາເປັນໄພ້, ບາງຄົນອາດຈະມາເປັນລູກເຂີຍ. ເພິ່ນຍັງວ່າໃຫ້ຮັກໃຫ້ຫໍ່ ໃຫ້ເຕົ້າໂຮມສາມັກຄີຮັກແພງກັນເອົາໄວ້. ລູກຫຼາຍພໍ່ຕໍ່ຫຼາຍຫາງມາຢູ່ໂຮມກັນ ກໍອາດຈະມີແນວຄິດຈິດໃຈທີ່ອາດກະທົບກະທັ່ງ ກະແທກກະເທືອນກັນແລະກັນ ກໍໃຫ້ອະໄພ, ຢ່າໄດ້ຖືສາຫາຄວາມ ເນັ້ນສາລະການຢູ່ຮ່ວມກັນໂດຍສັນຕິ. ນີ້ຈຶ່ງເຫັນວ່າຄວາມສາມັກຄີນີ້ຄືກ້ອນພະລັງອັນມະຫາສານ ທີ່ຈະນຳໄປບູລະນະປົວແປງສ້າງສາວັດວາອາຮາມ ຕະຫຼອດຮອດບ້ານເມືອງ ກໍແມ່ນກຳລັງຄວາມສາມັກຄີ. ເຫັນວ່າຄົນເຮົາກໍມາຈາກຫຼາຍທີ່, ມາຈາກຫຼາຍບ່ອນ, ຫຼາຍເຊື້ອຊາດ, ຫຼາຍຊົນເຜົ່າ ມາຢູ່ໂຮມກັນແລ້ວ ກໍເອີ້ນວ່າເປັນປະຊາກອນລາວ, ເປັນພຸດທະສາສະນິກະຊົນອັນໜຶ່ງອັນດຽວກັນ. ແລະ ເຮົາມາເຕົ້າໂຮມກັນຢູ່ທີ່ນີ້ ມາຈາກຫຼາຍບ້ານ, ມາຈາກຫຼາຍເມືອງ, ມາຈາກຫຼາຍທີ່ຫຼາຍບ່ອນ, ແຕ່ມີເຈດຕະນາເປັນອັນໜຶ່ງດຽວກັນວ່າເຮົາຢາກໄດ້ບຸນ ທີ່ເອີ້ນວ່າມາເຮັດບຸນດອກໄມ້ສົດຂຶ້ນ. ດອກໄມ້ນັ້ນນອກຈາກຈະສະແດງໃຫ້ເຫັນເຖິງຄວາມສວຍງາມແລ້ວ ຍັງຊີ້ສະແດງໃຫ້ເຫັນວ່າ ດອກໄມ້ຂອງເຮົາເອົາມາຈາກຫຼາຍສວນ, ຫຼາຍທີ່ຫຼາຍສະຖານ ໂຮມກັນເກີດຄວາມສວຍງາມນີ້. ດອກໄມ້ບາງຢ່າງກໍມີຖິ່ນກຳເນີດແຕກຕ່າງກັນ. ດອກໄມ້ບາງຢ່າງມັກນ້ຳຫຼາຍ, ມັກແດດຫຼາຍ, ບາງຢ່າງມັກແດດໜ້ອຍ, ມັກນ້ຳຫຼາຍ, ບາງຢ່າງມັກນ້ຳຫຼາຍ, ມັກແດດໜ້ອຍ. ດອກໄມ້ບາງຢ່າງບໍ່ມັກນ້ຳເລີຍ, ດອກໄມ້ບາງຢ່າງມັກແຕ່ຮົ່ມ, ດອກໄມ້ບາງຢ່າງມັກແຕ່ແດດ. ສະນັ້ນ ແມ້ແຕ່ດອກໄມ້ຍັງຊີ້ໃຫ້ເຫັນວ່າມີອຸປະນິໄສ, ມີສະພາບແວດລ້ອມ, ມີຖິ່ນກຳເນີດທີ່ແຕກຕ່າງກັນ. ຖ້າເຮົາຈະໄປແຍກສາຍພັນ, ໄປແຍກຊະນິດຂອງຕົ້ນໄມ້ໃບຫຍ້າ, ຈະໄປເລືອກເຟັ້ນເອົາສິ່ງທີ່ເຮົາມັກ, ເຮົາພໍໃຈຢ່າງດຽວກໍບໍ່ໄດ້. ຄົນເຮົາກໍເໝືອນກັນ, ຫຼາຍຊາດ, ຫຼາຍກຳເນີດ, ຫຼາຍຊົນເຜົ່າຢູ່ຮ່ວມກັນ. ຖືເອົາຂໍ້ດີຂອງກັນແລະກັນ, ເອົາຄວາມງາມຂອງກັນແລະກັນນັ້ນ ກໍຈະມີແຕ່ຄວາມເມດຕາອານີເອື້ອເຟື້ອເຜື່ອແຜ່, ຈະໃຫ້ອະໄພໃນສ່ວນທີ່ຂາດ, ຈະຕໍ່ເຕີມໃນສິ່ງທີ່ດີງາມໃຫ້ງາມຂຶ້ນກວ່າເກົ່າ. ສະນັ້ນຈຶ່ງສື່ໃຫ້ເຫັນວ່າດອກໄມ້ ດອກດາວເຮືອງ ສະແດງໃຫ້ເຫັນເຖິງຄວາມຈະເລີນຮຸ່ງເຮືອງເຫຼືອງເລື່ອມ. ເຮົາຕ້ອງການຄວາມຈະເລີນຮຸ່ງເຮືອງ ກໍເອົາດອກດາວເຮືອງນັ້ນມາປະດັບປະດາ. ດອກໄມ້ ດອກມະລິເປັນດອກໄມ້ຂາວບໍລິສຸດ, ດອກພຸດກໍດອກເປັນດອກໄມ້ຂາວ ສະແດງເຖິງຄວາມຊື່ສັດຈິງໃຈ ຢູ່ໃນສິນໃນທຳ ນຳມາບູຊາພະລັດຕະນະໄຕ. ດອກໄມ້ສາມສີ ຫຼື ດອກໄມ້ອື່ນໆບໍ່ເໝືອນກັນ, ກຳເນີດໃນທີ່ຕ່າງກັນ, ສະພາບແວດລ້ອມຕ່າງກັນ, ແຕ່ມາລວມແລ້ວເປັນຄວາມສວຍງາມ. ແລະ ສຳຄັນທີ່ສຸດນັ້ນກໍຄືດອກບົວ. ດອກບົວນີ້ມີປິດສະໜາທຳແຝງຢູ່ໃນນັ້ນ, ເຮົາສາມາດຖອດຖອນ ແລະ ເອົາມາເປັນເລື່ອງແຍງສະທ້ອນໃນການພັດທະນາຕົວເອງກໍຍັງໄດ້. ດອກບົວເກີດຈາກຂີ້ຕົມ ຢູ່ໃນໜອງໃນບຶງ, ເກີດໃນທີ່ລັບທີ່ລີ້ ບໍ່ມີໃຜເຫັນ, ຫົວຝັງຢູ່ໃນຂີ້ຕົມ ມືດມິດ ຫ່າງໄກ. ແຕ່ດອກບົວນັ້ນກໍບໍ່ທໍ້ຖອຍຕໍ່ໂຊກຊະຕາ, ບໍ່ໄດ້ຄິດວ່າຕົນເອງເປັນຄົນຕ່ຳຕົມ ຢູ່ໃນທີ່ລັບທີ່ມືດ, ແຕ່ກໍພັດທະນາຕົນເອງ, ສ້າງຄວາມເຂັ້ມແຂງ, ສ້າງພູມຄຸ້ມກັນ, ເຕີມພະລັງໃຫ້ຕົນເອງໄດ້ຈະເລີນເຕີບໂຕ ຈາກໃຕ້ຕົມຂຶ້ນສູ່ພື້ນນ້ຳ, ກາງນ້ຳ ແລະ ຂຶ້ນສູ່ໜ້ານ້ຳ, ກາຍເປັນໃບບົວທີ່ຂຽວງາມ. ເມື່ອເຖິງໄວແກ່ການຜະລິດດອກອອກຜົນ, ດອກບົວນັ້ນກໍໄດ້ກໍ່ກຳເນີດດອກໄມ້ທີ່ສວຍງາມເບັ່ງບານຢູ່ເໜືອໜ້ານ້ຳ, ຮັບເອົາແສງອາທິດ ແລະ ສາຍລົມ, ປ່ອຍກິ່ນຫອມລະອອງໄປໃນອາກາດ, ເຮັດໃຫ້ຜູ້ຄົນໄດ້ພົບເຫັນແລ້ວຊື່ນໃຈ. ປຽບທຽບໃສ່ຄົນເຮົາບາງຄົນນີ້, ພໍ່ແມ່ອາດຈະບໍ່ໄດ້ລ່ຳລວຍ, ບໍ່ໄດ້ເກີດໃນຕະກຸນສູງ, ບໍ່ໄດ້ມີຄວາມພຽບພ້ອມອະໄລຈັກຢ່າງເລີຍ, ແຕ່ໃນຖານະເຮົາເປັນລູກຄົນທຳມະດາຄົນໜຶ່ງນີ້ແຫຼະ, ພະຍາຍາມຝຶກຝົນຫຼໍ່ຫຼອມຕົນເອງ, ປັບສະພາບຕົນເອງໃຫ້ເຂົ້າກັບສິ່ງແວດລ້ອມ, ສູ້ຊົນຂົນຂວາຍພັດທະນາບໍ່ຢຸດຢັ້ງ. ຕໍ່ໄປກໍຈະຜ່ານຜ່າອຸປະສັກ ຄືພື້ນຂີ້ຕົມໜອງນ້ຳ ຂຶ້ນສູ່ເຖິງໜ້ານ້ຳ, ກາຍເປັນຄົນປະສົບຄວາມສຳເລັດ, ສະແຫວງວິຊາ, ຫາຄວາມຮູ້, ເພີ່ມພູນສະຕິປັນຍາໃຫ້ຕົນເອງ, ໃຫ້ມີຄວາມສະຫຼາດແຫຼມຄົມໄປເລື້ອຍໆ, ຮູ້ເທົ່າທັນໂລກ, ຮູ້ເທົ່າທັນທຳ, ກໍຈະໄປກາຍເປັນຄົນທີ່ແຂງແກ່ງ, ປະສົບຄວາມສຳເລັດ ແລະ ຈະເລີນງອກງາມເໝືອນດັ່ງດອກບົວ. ທີນີ້ຖ້າຕີເປັນປຣິດສະໜາທາງທຳມະ, ກໍເຫັນວ່າຄົນເຮົາບໍ່ມີຜູ້ໃດດີມາແຕ່ກຳເນີດ, ບໍ່ມີຕະກຸນໃດທີ່ດີໝົດທຸກຄົນ ແລະ ບໍ່ມີຕະກຸນໃດທີ່ດີຢ່າງຍືນເຍື້ອຍາວນານ ຢ່າງຍືນຍົງ. ມັນມີວັດຕະຈັກຂອງມັນ ຄືເມື່ອຈະເລີນຂຶ້ນທີ່ສຸດແລ້ວ ກໍກ້າວຄືນສູ່ສາມັນ. ທຸກສັບພະສິ່ງໃນໂລກນີ້ມີເກີດຂຶ້ນ, ຕັ້ງຢູ່ ແລະ ດັບໄປ, ຢູ່ໃນທ່າມກາງທຸກຂັງ ອະນິດຈັງ ອະນັດຕາ, ມີຄວາມເກີດຂຶ້ນ ແຕ່ກໍບໍ່ທ່ຽງແທ້ແນ່ນອນ, ສຸດທ້າຍກໍມາລາຍຫາຍສິ້ນໄປ. ໂລກນີ້ຈຶ່ງອຸປະມາເໝືອນກັບພາບມາຍາ ພຽງຊົ່ວຄັ້ງຊົ່ວຄາວເທົ່ານັ້ນ. ແລະ ບຸກຄົນໃດເປັນຜູ້ຕື່ນຮູ້ ບໍ່ຫຼົງໃນໂລກ, ພິຈາລະນາເນື້ອໃນຂອງທຳມະວ່າທຸກສິ່ງທຸກຢ່າງເປັນຂອງວ່າງເປົ່າ ແລ້ວຈະຖືເອົາສາລະປະໂຫຍດຂອງການມີຊີວິດຢູ່ແທ້ໆນີ້ແຫຼະ ພັດທະນາຕົນເອງ. ອັນໃດເປັນຄວາມຄຽດຄວາມຊັງ, ພິຈາລະນາເບິ່ງວ່າຄວາມຄຽດຄວາມຊັງນີ້ມີປະໂຫຍດບໍ່? ຄົນຫາປະໂຫຍດບໍ່ໄດ້. ເມື່ອເຫັນວ່າມັນບໍ່ມີປະໂຫຍດ, ຄົນເຮົາມັນຈະຫາວິທີທີ່ຈະລົດລະກຳຈັດຄວາມຄຽດຊັງ. ຄວາມອິດສາລິດສະຫຍາ ມັນມີຄຸນງາມຄວາມດີອັນໃດ? ພິຈາລະນາເຖິງແກ່ນແທ້ ຫາສາລະມັນ ກໍເຫັນວ່າຄວາມອິດສາລິດສະຫຍາ ກໍບໍ່ໄດ້ມີຄຸນອັນໃດເລີຍ, ກໍຈະໄດ້ຫາວິທີລົດລະແກ້ໄຂກຳຈັດໃຫ້ໝົດໄປ. ຄວາມຕະໜີ້ຂີ້ໜຽວເດ້, ຜູ້ໃດມີຄວາມຂີ້ຖີ່ ໂລບມາກ ໂລພາ ເຫັນແກ່ຕົວ, ພິຈາລະນາເບິ່ງວ່າຄວາມຂີ້ຖີ່ມັນມີປະໂຫຍດອັນໃດ? ຄວາມໂກດ ຄວາມໂລບ ຄວາມຫຼົງ ມານະ ທິດຖິຖືຕົວ, ທຸກສິ່ງທຸກຢ່າງທີ່ເວົ້າມານີ້ເປັນມູນຮາກເຫງົ້າຂອງກິເລດ, ບໍ່ມີປະໂຫຍດອັນໃດເລີຍ, ຄວນກຳຈັດອອກໄປ ແລ້ວຫາສາລະທີ່ເປັນຕົວເນື້ອທຳມະແທ້ໆ ເປັນທີ່ເພິ່ງແກ່ຈິດໃຈ, ເປັນເກາະກຳບັງ ຄ້ຳຊູໃຫ້ເຮົາໄດ້ຫຼຸດພົ້ນ. ການທີ່ຜູ້ມີຈິດໃຈໃຝ່ໃນທຳ ສະແຫວງຫາໃນການຕື່ນຮູ້ ກໍເໝືອນກັບດອກບົວສະແຫວງຫາແສງແດດຢູ່ສະເໝີ, ພັດທະນາຕົນເອງຂຶ້ນສູ່ໜ້ານ້ຳ ແລ້ວກໍເບັ່ງບານຮັບເອົາແສງອາທິດ, ປ່ອຍກິ່ນຫອມລອຍໄປຕາມລົມ. ຄົນຈະເຫັນຫຼືບໍ່ເຫັນກໍຢ່າ, ຖືວ່າມັນໄດ້ເຮັດໜ້າທີ່ຂອງມັນຢ່າງເຕັມທີ່ແລ້ວ. ສ່ວນຄົນຈະຊື່ນຊົມຫຼືບໍ່ຊື່ນຊົມ ກໍເປັນເລື່ອງຂອງຄົນ, ແຕ່ໜ້າທີ່ກໍຄືໜ້າທີ່. ໃນຖານະເຮົາເປັນມະນຸດຜູ້ໜຶ່ງນີ້ ຄືການເອົາຕົນເອງໃຫ້ລອດຈາກວັງວົນກິເລດຕັນຫາ ຄືພື້ນທີ່ເນົ່າເໝັນຝົນຕົມ ໃຫ້ຫຼຸດພົ້ນຈາກນັ້ນ ໃຫ້ສູ່ເໜືອຝັ່ງທຳນັ້ນ ໃຫ້ກາຍເປັນບົວເຫຼົ່າທີສີ່ ຫຼືຢ່າງໜ້ອຍກໍເປັນ ເກົ້າ ທີສາມ ທີສອງກໍຍັງດີ ແລະ ກາຍເປັນບົວໃຕ້ນ້ຳທີ່ເນົ່າເປື່ອຍ ເປັນອາຫານຂອງປາ ແລະ ເຕົ່າຢູ່ໃຕ້ນ້ຳ ບໍ່ຮັບຮູ້ສິນ ບໍ່ຮັບຮູ້ທຳ ບໍ່ຮູ້ຈັກເອົາຕົວລອດໃນວັດຕະສົງສານ ກໍຈະເປັນບົວໃຕ້ນ້ຳ. ສ່ວນບຸກຄົນໃດສະແຫວງຫາເສັ້ນທາງທີ່ຈະຫຼຸດພົ້ນ ສະແຫວງຫາທຳມະອັນເປັນແສງສະຫວ່າງສ່ອງແສງໃຫ້ຈິດໃຈ ເໝືອນກັບບົວພະຍາຍາມພົ້ນຈາກນ້ຳເພື່ອຮັບເອົາແສງແດດ ນັ້ນຈຶ່ງຖືວ່າເປັນເສັ້ນທາງຂອງຜູ້ບັນລຸທຳ. ເມື່ອວິດຈາກເໜືອນ້ຳແລ້ວ ກໍຖືວ່າເປັນຜູ້ຫຼຸດພົ້ນຈາກອາສະວະ ຈາກກິເລດທັງປວງນັ້ນເອງ. ດອກບົວນີ້ຈຶ່ງຊີ້ສະແດງໃຫ້ເຫັນເຖິງອີກສະຖານະໜຶ່ງທີ່ພິເສດກວ່າດອກໄມ້ອັນອື່ນ ຄືເປັນສັນຍະລັກບັນລັງນັ່ງຂອງພະສຳມາສຳພຸດທະເຈົ້າ. ບໍ່ອອກ ບໍ່ອອກ ທີ່ໄປວັດໄປວາ ບໍ່ວ່າຈະເປັນວັດໃດກໍແລ້ວແຕ່ໃນປະເທດລາວເຮົານີ້ ສັງເກດແຜ່ນພະ ຈະເປັນຮູບປັ້ນ ຫຼື ຮູບແຕ້ມກໍແລ້ວແຕ່ ສ່ວນຫຼາຍດອກບົວນັ້ນນະ ເພິ່ນຈະມາເປັນສັນຍະລັກບັນລັງບ່ອນນັ່ງຂອງພະພຸດທະເຈົ້າ ຫຼືວ່າເປັນແຜ່ນພະນັ້ນເອງ. ສ່ວນສິລະປະລວດລາຍເຮັດໄປແນວໃດກໍແລ້ວແຕ່ ແຕ່ຄວາມໝາຍແທ້ຈິງກໍຄືດອກບົວ. ພະພຸດທະເຈົ້ານັ່ງຢູ່ເທິງດອກບົວ ມີຄວາມໝາຍວ່າ ດອກບົວເປັນດອກໄມ້ທີ່ພິເສດ. ເວລາຝົນຕົກລົງມາ ໃບບົວ ຫຼື ດອກບົວບໍ່ຕັ້ງໃຈສະດັດນ້ຳ ແຕ່ນ້ຳກໍປົກອອກ. ເປັນດອກໄມ້ທີ່ບໍ່ຕິດດ້ວຍນ້ຳ ແລະ ຂີ້ຕົມ. ມັນເໝືອນມີສານປ້ອງກັນພິເສດ, ເວລາຂີ້ຕົມ ຫຼື ນ້ຳຕົກໃສ່ ມັນຈະປົກອອກທັນທີ. ເພິ່ນປຽບທຽບເຊັ່ນພະພຸດທະເຈົ້າ ຫຼື ພະອະລະຫັນ ພະຂີນາສົບທັງຫຼາຍ ເຖິງຈະມີຊີວິດຢູ່ເໝືອນມະນຸດທົ່ວໄປນີ້ແຫຼະ ຍັງຕ້ອງກິນອາຫານ, ຍັງຕ້ອງຫຼັບນອນ, ຍັງຕ້ອງນຸ່ງຫົ່ມ, ຍັງຕ້ອງມີທີ່ຢູ່ອາໄສ, ແຕ່ຈິດໃຈເພິ່ນບໍລິສຸດຜຸດຜ່ອງ, ບໍ່ຕິດຢູ່ດ້ວຍລາບ ສັກກາລະ, ຊື່ສຽງ, ວັດຖຸເງິນຄຳ ຫຼື ແມ້ກະທັ່ງຄວາມດີຄວາມຊົ່ວທັງປວງ ກໍບໍ່ຕິດໃນຈິດໃນໃຈ. ເໝືອນກັບຂີ້ຕົມບໍ່ສາມາດເຮັດໃຫ້ດອກບົວເປິເປື້ອນໄດ້. ດອກບົວຈະກຳຈັດສິ່ງເຫຼົ່ານັ້ນອອກໄປ. ແມ້ແຕ່ສິ່ງດີໆງາມໆໃດກໍແລ້ວແຕ່ ຈະເຂົ້າໄປຕິດດອກບົວ, ດອກບົວກໍສະຫຼະເໝືອນກັນ. ບໍ່ຮັກທັງດີ, ບໍ່ຮັກທັງຊົ່ວ, ເປັນຜູ້ວາງຕົນສະເໝີທ່ຽງທຳເປັນກາງ. ພາສາທຳເອີ້ນວ່າ ອຸເບກຂາ, ເປັນຜູ້ວາງເສີຍໄດ້ໃນສະຖານະການທັງປວງ. ສະນັ້ນ ມີທຳມະທີ່ພວກເຮົາຈະຕ້ອງໄດ້ທົບທວນພິຈາລະນາເຖິງແກ່ນວ່າ ກວ່າທີ່ເຮົາຈະໄປປະສົບຄວາມສຳເລັດໃນທາງໂລກ ຕ້ອງຝ່າຟັນກັບອຸປະສັກຕ່າງໆນານາ, ຄວາມອິດສາລິດສະຫຍາ, ຄວາມດູຖູກດູແຄນຈາກຄົນຂ້າງໆບ້ານ, ຈາກຄົນໃກ້ຄຽງ, ອາດຈະເປັນຍາດພີ່ນ້ອງຂອງຕົວເອງນີ້ແຫຼະ ມັກດູຖູກກັນເອງ, ແຕ່ກໍຕ້ອງພັດທະນາສູ້ຊົນເໝືອນກັບດອກບົວ. ຫຼືບຸກຄົນທີ່ຕ້ອງການຈະເດີນທາງທຳມະກໍເໝືອນກັນ, ຕ້ອງສຶກສາຫາທຳມະ ກຳຈັດ ລະວາງໃຫ້ຫ່າງໄກຈາກຂີ້ຕົມອັນເນົ່າເໝັນນັ້ນ ເພື່ອໄປສູ່ອີກເສັ້ນທາງໜຶ່ງທີ່ບໍລິສຸດຜຸດຜ່ອງ ທີ່ມີແສງສະຫວ່າງ. ເມື່ອພິຈາລະນາຕາມຈັ່ງຊີ້ແລ້ວ ກໍຈະເຮັດໃຫ້ເຮົາເກີດສະຕິບໍ່ປະໝາດວ່າ ສິ່ງໃດບໍ່ເປັນສາລະແກ່ຊີວິດ ເຮົາຈະຕັດອອກ ບໍ່ໃຫ້ມັນໜັກຫົວສະໝອງ. ນຶກເຖິງແຕ່ສິ່ງທີ່ເປັນສາລະ ເປັນປະໂຫຍດແທ້ໆ, ນຶກເຖິງແຕ່ສິ່ງທີ່ຈຳເປັນ, ຈະໄດ້ແບ່ງເບົາແນວຄິດ, ຫົວສະໝອງຈະໄດ້ໂລ່ງ, ບໍ່ໄດ້ອຸກອົກອຸກໃຈ, ບໍ່ກິນຮ້ອນນອນທຸກ. ສ່ວນຄົນໃດເຫັນອັນໃດກໍເອົາມາຄິດ, ຟັງອັນໃດກໍເອົາມາຄິດ, ຄິດທຸກເລື່ອງທີ່ເຫັນ, ຄິດທຸກເລື່ອງທີ່ໄດ້ຍິນມາ, ທ່ານຈະນອນບໍ່ຜາສຸກ. ກິນບໍ່ໄດ້ນອນບໍ່ຫຼັບ ເພາະຈະຄິດເຖິງແຕ່ຄຳຄົນເວົ້າຄົນວ່າ, ຄົນດູຖູກດູໝິ່ນນິນທາ, ຄົນວ່າຮ້າຍປ້າຍສີ, ຄົນກ່າວຕູ ຈົນຂວັນນິນທາຕ່າງໆ. ເອົາມາຄິດທຸກຄຳ ທ່ານກໍຈະມີກຳທຸກນາທີ, ບໍ່ມີຄວາມຜາສຸກເລີຍ. ຕ້ອງໄດ້ຝຶກໄດ້ປ່ອຍໄດ້ວາງ ໃຫ້ອະໄພກັນແລະກັນ. ຄົນເຮົາຢູ່ບ້ານໜຶ່ງເມືອງດຽວ, ບໍ່ຮັກແພງກັນແລ້ວ ຊິໃຫ້ໃຜມາຮັກແພງເຮົາ? ມັນບໍ່ມີຜູ້ໃດໄປຮັກແພງເຮົາຍິ່ງກວ່າຕົວເຮົາເອງ ແລະ ຄົນໃກ້ຕົວ. ສ້າງສະພາບແວດລ້ອມທີ່ດີທີ່ງາມ ເອື້ອເຟື້ອເຜື່ອແຜ່ເກື້ອກູນກັນແລະກັນ ດ້ວຍການສົງເຄາະອາຫານ ເຂົ້ານ້ຳປັດໄຈແກ່ກັນແລະກັນ, ສົງເຄາະດ້ວຍການກ່າວວາຈາທີ່ດີທີ່ງາມກັນແລະກັນ, ສົງເຄາະດ້ວຍການເອື້ອເຟື້ອປະໂຫຍດຊ່ວຍເຫຼືອແຮງງານກັນແລະກັນ, ສົງເຄາະເອື້ອເຟື້ອໃນການວາງຕົນໃຫ້ເໝາະສົມ ກ່ອນອື່ນຍິ່ງຕ້ອງຫອມ ກໍຖືຕົນຖືຕົວ. ນີ້ຖືວ່າເປັນຍອດຂອງການສົງເຄາະໃນການຢູ່ຮ່ວມກັນ ກໍເກີດຄວາມສະໝານສາມັກຄີ ຄວາມຮັກຄວາມແພງ ນັບມື້ກໍຍິ່ງຮັກກັນຫຼາຍໆຂຶ້ນ. ນີ້ຄືສາລະສຳຄັນດັ່ງອາດຕະມາທີ່ກ່າວໃນບົດບາລີ ເປັນນິເທດບົດເບື້ອງຕົ້ນນັ້ນວ່າ ສຸຂາ ສັງຄະສະ ສາມັກຄີ ສະມັກຂານັງ ອະໂພສຸໂຂ. ຄວາມພຽບພ້ອມສາມັກຄີກັນໃນສັງຄົມ ນັ້ນຄືຄວາມສຸກ ເປັນຕະບະເຄື່ອງເຜົາກິເລດຢ່າງຍິ່ງ. ສະນັ້ນ ເຮົາຢ່າໄດ້ຖືວ່າຄວາມສາມັກຄີນີ້ເປັນພຽງແຕ່ການຮ່ວມໄມ້ຮ່ວມມືສ້າງບ້ານແປງເມືອງເທົ່ານັ້ນ. ແມ້ແຕ່ການຈະກ້າວສູ່ຄວາມຈະເລີນຮຸ່ງເຮືອງສີວິໄລທາງທຳມະ ກໍຍັງອາໄສຄວາມສາມັກຄີ ເຊັ່ນຄະນະສົງເປັນຕົ້ນ ກໍມີຄວາມສາມັກຄີກັນ ຈຶ່ງຈະຮັກສາສາສະໜາໃຫ້ຍືນຍາວ. ຖ້າແຕກແຍກສາມັກຄີກັນແລ້ວນີ້ ວັດກໍຊິບໍ່ເປັນວັດ, ຄະນະສົງກໍຊິບໍ່ເປັນຄະນະສົງ. ທຸກສິ່ງທຸກຢ່າງເລີຍ ມີເຫດມີທີ່ມາ. ການແຕກແຍກສາມັກຄີ ລວມຫຼັກໆແລ້ວມີຢູ່ສອງປະການ. ປະການທີໜຶ່ງ ຄືຄວາມຕະໜີ່ຂີ້ໜຽວ. ບຸກຄົນໃດຂີ້ຖີ່ຫຼາຍໆນີ້ ນັບມື້ຈະບໍ່ມີໝູ່ຫຼິ້ນນຳເດ້. ເວົ້າກັນງ່າຍໆ ແມ້ກະທັ່ງວ່າເຈັບໄຂ້ໄດ້ປ່ວຍ ຄົນກໍບໍ່ຢາກໄປຢ້ຽມ, ລົ້ມຫາຍຕາຍເສຍ ຄົນກໍບໍ່ຢາກໄປງານສົບ, ເພາະວ່າໄປແລ້ວກໍບໍ່ໄດ້ກິນອີ່ຫຍັງ. ຖ້າຄົນໃດລົ້ມຫາຍຕາຍເສຍແລ້ວ ມີຄົນໄປຄົບງານຫຼາຍໆ ໄປອົບອຸ່ນຫຼາຍໆ ຊີ້ໃຫ້ເຫັນວ່າຄົນນັ້ນເປັນຄົນໃຈກວ້າງ ມີມິດໄມຕີທີ່ດີ, ບໍ່ອຶດແຕ່ໝູ່ ບໍ່ອຶດແຕ່ຄົນຮັກຄົນແພງ. ສ່ວນໃດເປັນຄົນຂີ້ຖີ່ ຖ້າເປັນຄົນງານສົບມິດຂີ້ຖີ່ ແທບຈະຈ້າງຄົນມາງານຊ່ອຍ. ຄົນຕະໜີ່ຂີ້ໜຽວນີ້ ຈະບໍ່ມີໝູ່ຫຼິ້ນນຳ. ເຖິງມີແລ້ວກໍຈະໜ້ອຍລົງ ໜ້ອຍລົງ ໜ້ອຍລົງ. ຢ່າງດີກໍຈະມີຄົນຂີ້ຖີ່ດ້ວຍກັນນັ້ນລະຫຼິ້ນນຳກັນ ເພື່ອຈະຫາໂອກາດເອົາລັດເອົາປຽບຄົນອື່ນ ດ້ວຍອຳນາດຄວາມເຫັນແກ່ຕົວ. ນີ້ຈຶ່ງເປັນເຫດແຫ່ງການແຕກມ້າງສາມັກຄີ ຄືຄວາມຕະໜີ່ຂີ້ໜຽວ ຂໍ້ທີໜຶ່ງ. ຂໍ້ທີສອງ ຄືຄວາມລິດສະຫຍາ. ເຫັນໝູ່ໄດ້ດີກ່ອນໜ້ອຍໜຶ່ງກໍບໍ່ໄດ້, ຊອມແຕ່ຊິຕັດຄະແນນ ໃສ່ຮ້າຍປ້າຍສີໂຈມຕີກັນແລະກັນ ຢ້ານລື່ນ. ຜູ້ຂ້າເປັນແບບອິດສາ ແຕ່ເຂົາມີວ່າຢ້ານລື່ນ ຢ້ານບໍ່ເຂົ້າໃຈນະ. ອິດສາ ລິດສະຫຍາ ອິດສາແປວ່າເຫັນເຂົາໄດ້ດີແລ້ວ ອົດບໍ່ໄດ້ ເປັນທຸກເປັນຮ້ອນ. ລິດສະຫຍາແປວ່ານອກຈາກນັ້ນແລ້ວ ຕ້ອງເຮັດໃຫ້ເຂົາເສື່ອມເສຍ ກຽດເລື່ອງຊື່ສຽງລາບສັກກາລະ ຫາວິທີໃສ່ຮ້າຍປ້າຍສີກັນແລະກັນ. ສະນັ້ນຄວາມອິດສານີ້ຈຶ່ງມີຢູ່ທົ່ວໄປ, ມີຢູ່ໃນທີ່ໃດຄວນຮີບກຳຈັດ. ສັງເກດໂລດວ່າຖ້າພະຍາບານ